ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ ມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 10 ມິຖຸນາຍົນເນາະ ເປັນວັນຄົບຮອບວັນເກີດລູກສາວຂອງບ່າວຕົ້ນ ຄົບຮອບ 2 ເດືອນນະ ຄົບຮອບ 2 ເດືອນ ວັນທີ 10 ມິຖຸນາເນາະ. ມື້ນີ້ກໍຄືບ່າວຕົ້ນນະ ໄດ້ໄປສີດວັກຊີນເນາະ ວັກຊີນສຳລັບເດັກເນາະ ວັກຊີນເຂັມແລກສຳລັບເດັກ ກໍຕອນອາຍຸຄົບ 2 ເດືອນເນາະ. ຄືມື້ວານນີ້ບ່າວຕົ້ນກໍໄດ້ໄປຕິດຕໍ່ທີ່ອະນາໄມນະ ບ່າວຕົ້ນໄປສີດ ຕິດຕໍ່ສີດວັກຊີນໃຫ້ລູກບ່າວຕົ້ນຢູ່ທີ່ອະນາໄມເນາະ ບໍ່ໄດ້ໄປສີດທີ່ຄລີນິກ ຫຼືວ່າໂຮງພະຍາບານເນາະ. ຄືວ່າບ່ອນບ່າວຕົ້ນຢູ່ໃກ້ໆອະນາໄມ ກໍເລີຍແບບວ່າ ວັນນີ້ເປັນວັນທີ 10 ໃຫ້ແມ່ເຂົາພາໄປສີດທຸກຄົນ ພາໄປສີດອະນາໄມຢູ່ບ່ອນໃກ້ໆບ້ານບ່າວຕົ້ນນີ້ແຫຼະທຸກຄົນ. ແຕ່ຕອນນີ້ກໍສີດວັກຊີນສອງເຂັມເນາະທຸກຄົນ ວັກຊີນສອງເຂັມ ແລະ ຢອດຢານຳບໍ່ເຮີ້ຍ ຢອດຢາ ແລ້ວກໍສີດວັກຊີນສອງເຂັມເນາະ ສຳລັບເດັກນ້ອຍອາຍຸ 2 ເດືອນເນາະທຸກຄົນເນາະ. ຄືອັນນີ້ຄືວັກຊີນເຂັມແລກ ຄືຢູ່ໃນປະເທດໄທນີ້ເພິ່ນຊິສີດຕັ້ງແຕ່ແລກເກີດເຖິງ 6 ປີເນາະທຸກຄົນ ແລກເກີດເຖິງ 6 ປີ ຕາມທີ່ບ່າວຕົ້ນຖາມຂໍ້ມູນມາ ເດັກແລກເກີດຫາ 6 ປີ. ຢູ່ບ້ານເຮົາເພິ່ນສີດເດີ ຢູ່ບ້ານເຮົາສີດທຸກເດືອນ ສີດທຸກເດືອນ. ເຂົາມາລົງສີດຢູ່ບ້ານ ໃນເມືອງມາສີດຢູ່ໃນບ້ານ. ໂອ້ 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 ຄືວ່າ ຄືຢູ່ບ້ານບ່າວຕົ້ນ ຄືວ່າສີດທຸກເດືອນທຸກຄົນເອີຍ ສີດທຸກເດືອນສຳລັບເດັກນ້ອຍ ຄືມັນແຕກຕ່າງກັນເນາະ. ຄືລູກສາວບ່າວຕົ້ນນີ້ ໝໍນັດອີກທີກໍວັນທີ 9 ເດືອນ 9 ທຸກຄົນ ວັນທີ 9 ເດືອນ 9 ຫ່າງກັນ 3 ເດືອນເນາະ 3 ເດືອນ ຄ່ອຍໄປສີດອີກເທື່ອໜຶ່ງເນາະ. ຄືບ່າວຕົ້ນໄປເຫັນນະ ອະນາໄມທຸກຄົນ ບ່າວຕົ້ນກໍແບບວ່າບໍ່ເຄີຍເຂົ້າໄປອະນາໄມຈັກເທື່ອນະ ບ່າວຕົ້ນມາຢູ່ປະເທດໄທກໍຫຼາຍປີແລ້ວ ແຕ່ບ່າວຕົ້ນບໍ່ໄດ້ເຄີຍເຂົ້າໄປໃຊ້ບໍລິການຢູ່ໃນອະນາໄມ. ນີ້ຄືຄັ້ງແລກຂອງບ່າວຕົ້ນທຸກຄົນ ບ່າວຕົ້ນເຂົ້າໄປເນາະ ບ່າວຕົ້ນມີແຕ່ນັ່ງລົດຜ່ານອະນາໄມກັນເນາະ ນັ່ງລົດຜ່ານ ຫຼືວ່າອາດຈະເຄີຍເຫັນອະນາໄມ ແຕ່ວ່າບໍ່ໄດ້ເຄີຍໄປເຂົ້າໄປສຳຜັດແບບວ່າຂ້າງໃນເນາະ ບໍ່ໄດ້ເຄີຍໄປສຳຜັດຂ້າງໃນ. ມື້ວານນີ້ບ່າວຕົ້ນໄດ້ເຂົ້າໄປສຳຜັດທຸກຄົນ ສະອາດເນາະ ສະອາດ ອະນາໄມບ້ານເພິ່ນນີ້ສະອາດ. ອະນາໄມກໍປຽບເໝືອນໂຮງພະຍາບານຂະໜາດເລັກຫັ້ນແຫຼະທຸກຄົນເນາະ. ຖ້າວ່າຢູ່ໃນບ້ານບ່າວຕົ້ນນີ້ ລຽກໂຮງພະຍາບານໄດ້ເລີຍນະ ແບບນີ້ທຸກຄົນເນາະ ຄືສະອາດນະ. ແພດ ຫຼືວ່າພະຍາບານກໍມີແຕ່ຄົນອາຍຸບໍ່ຫຼາຍນະທຸກຄົນ ອາຍຸບໍ່ຫຼາຍ ອາຍຸປະມານ 20 ກວ່າ 30 ກວ່າຕົ້ນໆ ປະມານນີ້ເນາະ. ຄືອະນາໄມໃນບ້ານເພິ່ນ ຄືບ້ານບ່າວຕົ້ນກໍ ຖ້າວ່າຖາມວ່າບ້ານບ່າວຕົ້ນມີບໍ່ອະນາໄມແບບນີ້ ບໍ່ມີເນາະ ຄືວ່າມີແຕ່ສຸກສາລາ ສຸກສາລາກໍຄືແບບວ່າ ອຸປະກອນທາງການແພດກໍບໍ່ໄດ້ແບບນີ້ທຸກຄົນ ອຸປະກອນທາງການແພດກໍຄືວ່າ ມັນບໍ່ໄດ້ມີຫຼາກຫຼາຍແບບນີ້ເນາະ. ຄືວ່າອະນາໄມນີ້ນະ ຖ້າບໍ່ຂຽນຊື່ວ່າອະນາໄມນີ້ນະ ບ່າວຕົ້ນບອກເລີຍວ່າເປັນໂຮງພະຍາບານຂະໜາດເລັກເນາະ ທັງໃຫຍ່ ທັງສະອາດ ແລະ ທັງທັນສະໄໝທຸກຄົນ ເຄື່ອງໄມ້ເຄື່ອງມືທາງການແພດ. ຄືລູກບ່າວຕົ້ນໄປສີດນີ້ ເຂັມລະ 30 ບາດທຸກຄົນເນາະ ເຂັມລະ 30 ບາດ ສຳລັບຄົນຕ່າງດ້າວເນາະ ຄົນຕ່າງດ້າວ. ຄົນໄທກໍ 30. ຄົນໄທ 30 ໄໝ? ແຕ່ໄມ່ໄດ້ເສຍນະ. ແຕ່ເຂົາໃຊ້ສິດ. ຄືເຂັມລະ 30 ບາດທຸກຄົນ ຄືລູກບ່າວຕົ້ນສີດສອງເຂັມເນາະ ສີດສອງເຂັມກໍ 60 ບາດ. ແລ້ວກໍເພິ່ນ ອັນນີ້ຢາມາໃຫ້ພ້ອມນີ້ທຸກຄົນເນາະ ພາລາສຳລັບເດັກເນາະ ພາລາສຳລັບເດັກນີ້ ນີ້ວັກຊີນມາໃຫ້ພ້ອມ. ໄປມື້ນີ້ກໍຄືເສຍ 80 ບາດເນາະ 80 ບາດທຸກຄົນ 80 ບາດ ຄືໃນການໄປໃຊ້ບໍລິການອະນາໄມ ກໍດີເນາະທຸກຄົນ ດີແບບວ່າເພິ່ນແບບວ່າດູແລ ເພິ່ນຮັກສາ ຫຼືວ່າເພິ່ນສີດວັກຊີນປ້ອງກັນ ບໍ່ວ່າຊິພະຍາດຄໍຕີບອີ່ຫຍັງບໍ່ເນາະທຸກຄົນ ຄົນຕ່າງດ້າວຕ່າງແດນເພິ່ນກໍແບບວ່າ ເພິ່ນສີດໃຫ້ ເພິ່ນດູແລ ບໍ່ວ່າຄົນສັນຊາດໃດ ສັນຊາດລາວ ສັນຊາດຂະເໝນ ສັນຊາດມຽນມາເນາະ ເພິ່ນກໍດູແລ. ໄດ້ເສຍເງິນໃດ ຖາມເຂົາກ່ອນ. ຮະ? ເຂົາຖາມເຂົາກ່ອນວ່າໄດ້ເສຍເງິນໃດ ພະຍາບານ. ໂອ້ ພະຍາບານຕ້ອງບອກວ່າເສຍຕັງນະ. ຄືພະຍາບານ ຄືບ່າວຕົ້ນໄປຕິດຕໍ່ມື້ວານນີ້ ບ່າວຕົ້ນຄືໄປຕິດຕໍ່ແຕ່ມື້ວານນີ້ແລ້ວເນາະທຸກຄົນ. ຕິດຕໍ່ເພິ່ນກໍນັດ ວັນທີ 10 ພรุ่ງนี้มาตอนเช้านะ เป็นคนสัญชาติอะไร ຖາມ ບ່າວຕົ້ນສັນຊາດລາວครับ ต้องเสียตังค์นะครับ ບ່າວຕົ້ນກໍວ່າ ครับผมครับ ເນາະ ຄືວ່າເສຍຕັງກໍເສຍນະ ຂໍແຄ່ແບບວ່າເຮົາໄດ້ສີດວັກຊີນທຸກຄົນເນາະ ຄືບ່າວຕົ້ນແບບວ່າບໍ່ໄດ້ຂັດຫຍັງເນາະ. ຂ້ອຍຄິດວ່າຊິເສຍ 200-300 ເສຍແຄ່ 80 ບາດ. ເຈົ້າຄິດວ່າຊິເສຍ 200-300? ແມ່ນ. 80 ບາດທຸກຄົນ 80 ບາດເນາະ ຄືວ່າເສຍແຄ່ 80 ບາດເນາະ. ເພາະວ່າເອົາເງິນໄປ 400 ຄິດໃນໃຈວ່າເງິນຊິພໍຢູ່ບໍ່ເນາະ. ຄືວ່າຢານີ້ປະມານ 20 ບາດນະ ບ່າວຕົ້ນຄິດວ່ານະ ປະມານ 20 ເນາະ ນີ້ເນາະ ຢາປະມານ 20 ບາດ ກັບອັນນີ້ນະ ສອງອັນປະມານ 20 ບາດ ເພາະວ່າສີດວັກຊີນສອງເຂັມ ແລ້ວກະຢອດຢາ ແລ້ວກະເພິ່ນເອົາຢາພາລານ້ຳເດັກມາໃຫ້ ກະເສຍແຄ່ 80 ບາດເນາະ ຖືວ່າບໍ່ແພງ ບໍ່ແພງ ບໍ່ແພງທຸກຄົນ. ກໍຂອບບຸນຂອບຄຸນເນາະ ທາງປະເທດໄທ ຂອບບຸນຂອບຄຸນທາງອະນາໄມ ທີ່ເພິ່ນແບບວ່າດູແລຮັກສາເນາະ ສຳລັບຄົນຕ່າງດ້າວແບບບ່າວຕົ້ນກະຄືວ່າພາກພູມໃຈເນາະ ພາກພູມໃຈ ກະຮູ້ສຶກຂອບບຸນຂອບຄຸນເຈົ້າໜ້າທີ່ ແພດ ພະຍາບານ ແລ້ວກະຂອບບຸນຂອບຄຸນປະເທດໄທນະ ທີ່ແບບວ່າໃຫ້ບ່າວຕົ້ນຮັກສາເນາະ ໃຫ້ລູກບ່າວຕົ້ນໄດ້ຮັບວັກຊີນເດັກ ເໝືອນຄົນໄທທຸກຢ່າງເນາະ. ນີ້ແຫຼະທຸກຄົນເນາະ ຄືວ່າແລ້ວແຕ່ ບາງຄົນກໍອາດຈະໄປສີດຢູ່ຄລີນິກ ບາງຄົນກໍອາດຈະໄປສີດຢູ່ໂຮງພະຍາບານ ແຕ່ວ່າຄືບ່າວຕົ້ນນະ ໄປສີດຢູ່ອະນາໄມກໍຄືປະຢັດເງິນນຳເນາະທຸກຄົນ ປະຢັດເງິນນຳ ແລ້ວກໍມັນໃກ້ ມັນສະດວກ ເພາະວ່າອະນາໄມກໍຢູ່ໃກ້ທີ່ກັບບ່າວຕົ້ນທຳງານເນາະ ຢູ່ໃກ້ ນັ່ງສອງແຖວໄປ 8 ບາດ ນັ່ງສອງແຖວມາ 8 10 ບາດ ນັ່ງສອງແຖວໄປ 10 ບາດເນາະ ສົມມຸດໄປ 10 ບາດ ມາ 10 ບາດ ກໍ 20 ບາດ ຄ່າເດີນທາງ ກໍລວມທັງຄ່າວັກຊີນກໍຄື 100 ບາດ. ພຸ້ນແຫຼະ ວັນທີ 9 ເດືອນ 9 ກໍໄປອີກທຸກຄົນ ວັນທີ 9 ເດືອນ 9 ກໍຕາມທີ່ບ່າວຕົ້ນນັ້ນສອບຖາມແບບຄົນໄທ ເພິ່ນວ່າໄດ້ສີດເຖິງອາຍຸ 6 ຂວບເນາະ ສີດເຖິງອາຍຸ 6 ຂວບ. ເອກະສານກໍບໍ່ມີຫຍັງມາກມາຍເນາະ ເອົາໄປເນາະ ຄືມີສະໝຸດສີຊົມພູກັບໃບແຈ້ງເກີດເນາະ ໃບເກີດ ໃບແຈ້ງເກີດຂອງນ້ອງເມສາ ເອົາໄປ ເພິ່ນກໍບັນທຶກປະຫວັດ ເພິ່ນກໍເຮັດໃບນັດໃຫ້ພ້ອມວ່າ ຍີ່ຫໍ້ຂອງວັກຊີນ ຍີ່ຫໍ້ອີ່ຫຍັງ ສີດປ້ອງກັນໂລກອີ່ຫຍັງເນາະ ເພິ່ນກໍຊິມີລາຍລະອຽດລົງຢູ່ຫັ້ນທຸກຄົນ. ນີ້ກໍຄືອະນາໄມຢູ່ໃນປະເທດໄທທຸກຄົນ. ອະນາໄມໃນປະເທດໄທນີ້ມີຫຼາຍເດີທຸກຄົນ. ບ່າວຕົ້ນຄິດວ່າຢູ່ມີທຸກຕຳບົນເລີຍນະ ມີທຸກຕຳບົນ ເພາະວ່າຢູ່ຂົງເຂດບ່າວຕົ້ນຢູ່ນີ້ກໍມີ ຄືບ່າວຕົ້ນເຫັນສອງສາມພຸ້ນເນາະທຸກຄົນ ສອງສາມອະນາໄມ ສອງສາມອະນາໄມເລີຍທຸກຄົນ. ຄືວ່າຮັກສາແບບວ່າເກີດອຸບັດຕິເຫດເລັກໆນ້ອຍໆເນາະ ຫົກລົ້ມບໍ່ ມີບາດແຜແມ່ນຫຍັງບໍ່ ຄືວ່າສາມາດໄປທຳບາດແຜໄດ້ທີ່ອະນາໄມເນາະ. ນີ້ແຫຼະຄືຄວາມສະດວກສະບາຍ ຫຼືວ່າການເຂົ້າເຖິງການຮັກສາພະຍາບານຢູ່ໃນປະເທດໄທເນາະ ບໍ່ວ່າແຕ່ອະນາໄມບໍ່ ໂຮງພະຍາບານບໍ່ເນາະ. ທຸກວັນນີ້ຄືວ່າ 30 ບາດ ຮັກສາທຸກໂລກເນາະທຸກຄົນ. ຄືແບບວ່າລັດຖະບານເພິ່ນກໍເອົາ 30 ບາດ ຮັກສາທຸກໂລກ ກໍຊິກະຈາຍໄປທົ່ວປະເທດເນາະທຸກຄົນ ແບບວ່າໃຫ້ທຸກຄົນໄດ້ເຂົ້າເຖິງ 30 ບາດ ຮັກສາທຸກໂລກ. ນີ້ແຫຼະຄືການຮັກສາພະຍາບານທີ່ດີຂອງປະເທດໄທເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະຊິອອກມາຂອບບຸນຂອບຄຸນເນາະ ອະນາໄມຢູ່ໃນປະເທດໄທ ໃນການໃຊ້ບໍລິການ ໃນການໃຫ້ບໍລິການຂອງແພດພະຍາບານຢູ່ໃນອະນາໄມເນາະທຸກຄົນ. ບ່າວຕົ້ນຄິດ ບ່າວຕົ້ນຍ່າງອອກໄປ ຖ້າບໍ່ຂຽນວ່າອະນາໄມນີ້ ບ່າວຕົ້ນຄິດວ່າໂຮງພະຍາບານຂະໜາດເລັກເລີຍນະທຸກຄົນເນາະ. ເພາະວ່າເຄື່ອງໄມ້ເຄື່ອງມືກະສະອາດທັນສະໄໝທຸກຄົນເນາະ. ຖືວ່າສຳລັບແຮງງານລາວແບບບ່າວຕົ້ນນີ້ນະ ຖືວ່າເປັນກຽດຢ່າງສູງນະ ທີ່ໄດ້ໄປໃຊ້ແບບວ່າອະນາໄມປະເທດໄທທຸກຄົນເນາະ. ໃນປີ 2025 ບ່າວຕົ້ນກໍມາຢູ່ປະເທດໄທກໍຫຼາຍປີແລ້ວ ແຕ່ບ່າວຕົ້ນກໍບໍ່ເຄີຍແບບ ເຄີຍເຂົ້າໄປໃນອະນາໄມ ເຂົ້າໄປແບບຮັບວັກຊີນບໍ່ ທຳບາດແຜບໍ່ ບໍ່ເຄີຍເຂົ້າໄປເນາະ. ຈົນເຖິງມີນ້ອງເມສາຈຶ່ງໄດ້ເຂົ້າໄປເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອອກຂອບບຸນຂອບຄຸນອະນາໄມປະເທດໄທເນາະ ຂອບບຸນຂອບຄຸນປະເທດໄທ ຂອບບຸນຂອບຄຸນຄົນໄທເນາະ ທີ່ໃຫ້ໂອກາດ ແລ້ວກະໃຫ້ງານທຳ ໃຫ້ທີ່ທຳມາຫາກິນ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບນ້ອງເມສາຂ້າງຫຼັງນອນທຸກຄົນເນາະ ໄດ້ຮັບວັກຊີນສອງເຂັມແລ້ວກະນອນ ນອນ ໄດ້ຮັບວັກຊີນສອງເຂັມແລ້ວກະນອນ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.